ສະບາຍດີພໍ່ແມ່ພີ່ນ້ອງປ້ອງປາຍເບິດສູ່ຄົນສູ່ຄົນເນາະພີ່ນ້ອງເນາະ. ມື້ນີ້ມາພົບກັບຊ່ອງພຸດບ່າວລາວເນາະພີ່ນ້ອງເນາະ. ຊື່ຊ່ອງໃໝ່ພີ່ນ້ອງເອີຍ ມາຕາມມາ ມາເອົາຮັງຕໍ່ມື້ນີ້ພີ່ນ້ອງ. ຊິໃຫ້ຣີວິວໃຫ້ເບິ່ງຮັງຕໍ່ກັນເນາະພີ່ນ້ອງເນາະ ມາຕາມ. ນີ້ພີ່ນ້ອງ ຮັງຕໍ່ພີ່ນ້ອງ ຊູມເຂົ້າໄປເບິ່ງເລີຍພີ່ນ້ອງ. ເຫັນບໍ່ພີ່ນ້ອງ? ຊູມເຂົ້າເບິ່ງຮັງຕໍ່ພີ່ນ້ອງ ຊູມເຂົ້າໃກ້ໆໂລດ. ມືດ. ເຂົ້າໃກ້ໆ ເຫັນບໍ່ຮັງຕໍ່? ຊູມເຂົ້າໄປໜ້ອຍ. ມາພີ່ນ້ອງມາ ບາດນີ້ພຸດຊິມາທຳການເອົາພີ່ນ້ອງເອີຍ. ພຸດຊິເອົາໃຫ້ເບິ່ງເນາະພີ່ນ້ອງເນາະ. ຂັ້ນຕອນກໍເອົານ້ຳມັນຮວດເນາະພີ່ນ້ອງ. ນ້ຳມັນໃຫ້ໄດ້ສອງຮັງພີ່ນ້ອງມື້ນີ້. ເອົາເຂົ້າໄຟມາ ຕາກ້ອງ. ເອົາ. ນີ້ພີ່ນ້ອງ ບໍ່ຊິໄປແປງກາຍກ່ອນພີ່ນ້ອງ. ນີ້ພີ່ນ້ອງ ອາວຸດການແປງກາຍຂອງບ່າວພຸດເນາະ ກັນເດີພີ່ນ້ອງ ມີຢ້ານ ຢ້ານ. ມາພີ່ນ້ອງມາ ຕາມມາ. ເອົາແຕ່ພຸ້ນນະ. ເອົານີ້ເອົາ ມັນຫູ. ເອົາບໍ່ ໄວ້ໃນກ້າໂພນນີ້ ຮະ ແກງເລີຍ. ອູ້ ເດີຍ ຍ່ອງນີ້ເລີຍ. ເອີ ມາພີ້ ຕາກ້ອງມາ. ແກະອອກກ່ອນກໍໄປ ຢູ່ນີ້ກໍໄດ້ ກະເຫັນຢູ່. ມັນເຫັນແລ້ວມັນໄກຢູ່. ແກະອອກກ່ອນ. ຢູ່ພີ້ຕາກ້ອງ ຢູ່ທາງໜ້າກໍແບບຢູ່ທາງຂ້າງອີກ. ມາ ມາພີ້ ຮະ. ເຫັນແລ້ວ. ຢູ່ໄກອີກແລ້ວ. ຊູມເຂົ້າໄປເຫັນ. ມາພີ່ນ້ອງ. ເຈົ້າຫູມັນນະ ບອກເດ້ ຫູມັນເດ້. ເຫັນບໍ່ພີ່ນ້ອງ? ນີ້ເບິ່ງ ຮັງຕໍ່ພີ່ນ້ອງ. ນີ້ພີ່ນ້ອງ ເອົາຮັງໄດ້ຮັງໜຶ່ງນີ້ ມັນຕອດແມ່ໜຶ່ງນີ້ ເຈັບພີ່ນ້ອງ. ນີ້ ໂອ້ ເຈັບຫຼາຍພີ່ນ້ອງ ເອົາບໍ່ໄດ້ຊະ ມັນຫຼິ້ນງານແລ້ວພີ່ນ້ອງ. ໄດ້ແຕ່ຖາດດຽວນີ້ ມັນຟາດເຮົາຄິວນີ້ພີ່ນ້ອງ. ເຈັບຫຼາຍມື້ນີ້ ມື້ນີ້ໂຊກຮ້າຍພີ່ນ້ອງ. ເອົາຕໍ່ກັບມັນຕອດຊ້ຳພີ່ນ້ອງເອີຍ ຕອດແມ່ໜຶ່ງພີ່ນ້ອງ. ເອົາພີ່ນ້ອງເນາະ ເອົາຮັງຕໍ່ໄປເນາະພີ່ນ້ອງເນາະ. ມັນໄດ້ຫຼືບໍ່ໄດ້ກໍດຽວກັນ ແຕ່ມື້ນີ້ເຈັບແລ້ວແມ່ໜຶ່ງ. ເອົາເນາະພີ່ນ້ອງເນາະ ຕອນນີ້ກໍ ມາຫາຮັງທີສອງພີ່ນ້ອງເອີຍ ຫາຮັງຕໍ່ຫັ້ນແຫຼະ ເພາະບ່າວພຸດເອົາກີ້ນີ້ນະ ມັນຫຼິ້ນງານບ່າວພຸດແລ້ວນີ້ ມັນຕອດບ່າວພຸດແລ້ວນີ້. ແມ່ໜຶ່ງພີ່ນ້ອງ ໂອ້ ກັດແຕນກໍຍັງໄຄ ອັນນີ້ຕໍ່ເຈັບພີ່ນ້ອງເອີຍ ເຈັບແຮງບ່າວພຸດກະ. ດຽວເຮົາມາຫາຮັງທີສອງພີ່ນ້ອງເອີຍ ຮັງທີໜຶ່ງໄດ້ແຕ່ດິ່ງດຽວຖາດດຽວ ມັນເຮັດເຈັບເສັ້ນໄປເລີຍພີ່ນ້ອງເອີຍ. ມາຫາຮັງທີສອງ ເພາະວ່າເຮົາເຫັນຮັງທີສອງແຖວກໍໄລ່ເນາະພີ່ນ້ອງເນາະ. ຢູ່ຕາມກໍໄລ່ສອນ ບ່າວພຸດກໍຖືວ່າມື້ນີ້ແມ່ນມື້ບ່າວພຸດເຈັບເນາະພີ່ນ້ອງເນາະ. ຕໍ່ເດີພີ່ນ້ອງ ບໍ່ແມ່ນແຕນຕອດນີ້ເຈັບຄັກເລີຍ ເລີ່ມແດງຂຶ້ນແລ້ວພີ່ນ້ອງ ໄຂ້ຂຶ້ນແລ້ວ ແຕ່ວ່າບໍ່ເປັນຫຍັງເນາະພີ່ນ້ອງເນາະ. ນີ້ ເລີ່ມເຫັນອີກ ຢູ່ທາງເລິກເຂົາວ່າ ເຂົາຢູ່ໜອງກະປາດເດ້ ເຂົາເວົ້າໄດ້ ໂຕມາຫາພຸ້ນ ໜອງກະປາດຢູ່ພຸ້ນ. ຫາກັນສອງຄົນເນາະພີ່ນ້ອງເນາະ ບັດນີ້ເນາະ ມັນເຮັດບ່າວພຸດໄປແລ້ວແມ່ໜຶ່ງ ວ່າເຈັບຫຼາຍເຕີບພີ່ນ້ອງເອີຍ. ດຽວເຮົາຊິມາຫາຮັງທີສອງພີ່ນ້ອງເອີຍ. ຈັກຊິຫາເຫັນຫຼືບໍ່ພີ່ນ້ອງ. ບັນຍາກາດຢູ່ຕາມໄຮ່ຕາມສວນ. ແມ່ນໂຕຖາມເພິ່ນຢູ່ນະກໍໄລ່ອະ. ເຮັດແລ້ວໂພດເຈັບໄປເສຍພີ່ນ້ອງ ນີ້. ນີ້ກໍເປັນໜອງພີ່ນ້ອງ. ແມ່ນບໍ່ ເຂົາອອມອະ? ກິນໄດ້ນຳ ນີ້ ເປັນໃດ ສອບຖາມເດີ ເປັນໃດ ເຫັນບໍ່ຮັງຕໍ່? ປົບເລີຍ ບ່າວຕາກ້ອງກໍເບິດເລີຍ. ມານີ້ພີ່ນ້ອງ. ເອົາພວກກໍເຈັບພີ່ນ້ອງເອີຍ ມື້ນີ້. ເລາະຫາຮັງຕໍ່ຄືເກົ່າພີ່ນ້ອງ ໄປ. ຜູ້ໃດທີ່ເບິ່ງຄລິບນີ້ກໍຢ່າລືມກົດໄລ ກົດ ແຊ ກົດຕິດຕາມເພື່ອເປັນກຳລັງໃຈແດ່ເດີພີ່ນ້ອງເດີ. ນີ້ແມ່ນຫາຮັງຕໍ່ພີ່ນ້ອງເອີຍ ເພາະວ່າເຂົາ ຮະ ເຫັນແລ້ວ. ວ່າເຫັນນີ້ລະພີ່ນ້ອງເອີຍ ຮັງນີ້ ເຊີ ຮັງຕໍ່ກໍເລີຍເຫັນນັ້ນ ຮັງຕໍ່ກໍເລີຍມາຫາປ້ອມອີກເດີ. ນີ້ພີ່ນ້ອງ ມາຫາປ້ອມ ໂຮກມັນ ເຂົາວ່າຢູ່ທະເລຊະ ກໍໄມ່ໄລ່ ນ້ອງປ່າ ແຖວແຄບນີ້ແຫຼະ. ມະຂາມປ້ອມພີ່ນ້ອງ. ເອົານະພີ່ນ້ອງເນາະ ບ່າວພຸດຊິຂໍລາໄປຫາຮັງຕໍ່ກ່ອນພີ່ນ້ອງ ແລ້ວຊິຖ່າຍໃຫ້ເບິ່ງອີກເທື່ອໜຶ່ງພີ່ນ້ອງ ບາຍບາຍ. ເອົາເນາະພີ່ນ້ອງເນາະ ຕອນນີ້ຖືວ່າຫາແລ້ວພີ່ນ້ອງເອີຍ ມັນບໍ່ເຫັນພີ່ນ້ອງ ຮັງຕໍ່ຫາຢູ່ໂຊນຕົວນີ້ແຫຼະ ມັນບໍ່ເຫັນ. ຕອນນີ້ກໍຕາບ່າວພຸດກໍເລີ່ມໄຂ້ຂຶ້ນໄຂ້ຂຶ້ນແລ້ວພີ່ນ້ອງເອີຍ ຕາເລີ່ມໄຂ້ຂຶ້ນໄຂ້ຂຶ້ນແລ້ວພີ່ນ້ອງເອີຍ. ບໍ່ເປັນຫຍັງເດີຄົນງາມ ເນາະພີ່ນ້ອງເນາະ ຕາໄຂ້ຂຶ້ນແລ້ວພີ່ນ້ອງ. ບັດນີ້ບ່າວພຸດຊິໄດ້ເມືອກ່ອນແລ້ວພີ່ນ້ອງເອີຍ ມັນບໍ່ເຫັນຮັງຕໍ່ລະ ຫາຮັງທີສອງມັນກໍບໍ່ເຫັນພີ່ນ້ອງ. ບ່າວພຸດກໍຊິໄດ້ອຳລາພາຈາກ ຊິຈົບຄລິບພຽງສ່ຳນີ້ພີ່ນ້ອງເອີຍ. ຕອນນີ້ກໍເລີ່ມເຈັບແລ້ວ ເລີ່ມໜ້າຕາກໍເລີ່ມໄຂ້ແລ້ວພີ່ນ້ອງ ເລີ່ມໄຂ້ແຮງແລ້ວນີ້. ຕາກໍຂອບຕານີ້ກໍເລີ່ມແດງເຂົ້າແດງເຂົ້າແລ້ວພີ່ນ້ອງເອີຍ. ນີ້ຫາຮັງຕໍ່ມັນບໍ່ເຫັນເນາະ ເຂົາເວົ້າຊື່ໆເນາະ. ເອົາ ຊິບໍ່ເວົ້າຫຼາຍຢ່າຮ້າງພີ່ນ້ອງເອີຍ ເມືອກ່ອນເດີບັດນີ້ພີ່ນ້ອງ. ຂໍຈົບຄລິບພຽງສ່ຳນີ້ເນາະພີ່ນ້ອງເນາະ. ສະບາຍດີ ພົບກັນໃໝ່ໃນຄລິບໜ້າເດີພີ່ນ້ອງເດີ.